ສະບາຍດີຕອນເຊົ້າເນາະພີ່ນ້ອງເນາະ. ມື້ນີ້ມີແນວດີໆເນາະ ມາແບ່ງປັນເນາະ ສຳລັບຄອມເມັນໃດທີ່ບໍ່ທັນໄດ້ຕອບ ຂໍໂທດຂໍອະໄພນຳເດີພີ່ນ້ອງເດີ ເພາະວ່າບໍ່ທັນມີເວລາໄປເຮັດຄລິບຕອບໃຫ້ເນາະ ໂດຍສະເພາະແມ່ນກ່ຽວກັບການໃສ່ປຸ໋ຍເນາະ ຫຼືວ່າອື່ນໆເນາະ. ມີແຕ່ຜູ້ໃດສົນໃຈຕົວໃດກໍແມ່ນໃຫ້ຄອມເມັນປະໄວ້ເນາະ ແລ້ວດຽວຂ້າພະເຈົ້າຈະເຮັດຄລິບໃຫ້ເນາະ. ບັດນີ້ອັນທີສອງເນາະ ກ່ຽວກັບການເຮັດຄລິບຂອງຂ້າພະເຈົ້ານີ້ເນາະ ໝາຍຄວາມວ່າບາງອັນກໍແມ່ນສວນຂອງຂ້າພະເຈົ້າເອງເນາະ ບາງອັນກໍບໍ່ແມ່ນເດີພີ່ນ້ອງເດີ ເພາະວ່າສວນຂ້າພະເຈົ້າກໍບໍ່ຫຼາຍເນາະ ແຕ່ວ່າຂ້າພະເຈົ້າເຮັດເພື່ອວ່າໃຫ້ບັນດາທ່ານນີ້ເຫັນເນາະ ເຫັນກ່ຽວກັບພາບທັງສຽງໄປພ້ອມກັນເນາະ ເພື່ອໃຫ້ມັນເຂົ້າໃຈງ່າຍເນາະ. ສະນັ້ນແລ້ວ ມື້ນີ້ມີແນວມາແບ່ງປັນເນາະ ເພາະວ່າມີຄອມເມັນ ຫຼາຍຄອມເມັນແຊັດຖາມເນາະວ່າ ເຂດບ້ານຂ້າພະເຈົ້ານີ້ເຮັດໄດ້ບໍ່ ຢູ່ເຂດນັ້ນເຂດນີ້ໄດ້ບໍ່ເນາະ. ມື້ນີ້ຂ້າພະເຈົ້າຊິມາຕອບເນາະ ວິທີມັນເນາະ ວິທີເຮົາເບິ່ງເນາະ ມັນກໍບໍ່ຍາກປານໃດເນາະ ຄືໂລບັດຕານີ້ເນາະ ຖ້າວ່າບັນດາທ່ານຄືຈະປູກເນາະ ໂລບັດຕາ ຫຼືວ່າກາເຟກາງນີ້ເນາະ ອາກາດທີ່ມັນເໝາະສົມເນາະ ປະມານ 20 ເນາະ ຫາ 30 ເນາະ. ແຕ່ວ່າຖ້າມັນຮ້ອນ ບາງມື້ 37 38 ມັນເປັນບາງມື້ ຫຼືວ່າບາງຊ່ວງ ກໍບໍ່ຕາຍເດີເພິ່ນເດີ ເພາະວ່າຢູ່ບ້ານຂ້າພະເຈົ້ານີ້ ບາງມື້ມັນຮອດ 37 ເນາະ ມັນຮ້ອນແຮງໆ 37 38 ມັນກໍບໍ່ຕາຍເນາະ. ແຕ່ວ່າຢ່າໃຫ້ຮ້ອນດົນເນາະ ຮ້ອນດົນປະມານເດືອນໜຶ່ງຕາຍພີ່ນ້ອງ ຖ້າມັນຮ້ອນແຮງເນາະ. ຖ້າວ່າອາກາດບ້ານທ່ານຢູ່ປະມານ 20 ເນາະ ຫາ 30 ຫຼືວ່າ 33 ປູກໄດ້ເດີພີ່ນ້ອງເດີ. ແຕ່ວ່າຖ້າມັນຂຶ້ນ 35 37 ນີ້ແມ່ນໃຫ້ໃສ່ຮົ່ມຫຼາຍໆເນາະ ສຳລັບໂລບັດຕາເນາະ. ບັດນີ້ວິທີເຮົາເບິ່ງນີ້ ມັນກໍບໍ່ຍາກເດີພີ່ນ້ອງເດີ ໃຫ້ເຮົາໄປເສີດເຂົ້າໄປຢູ່ໃນກູເກີນ ຕົວຢ່າງວ່າ ໂລບັດຕາມັນມັກເຂດແບບໃດເນາະ ແລ້ວກະອຸນຫະພູມສ່ຳໃດ ແຕ່ວ່າອຸນຫະພູມນີ້ປະມານສ່ຳຂ້າພະເຈົ້າເວົ້າ. ແຕ່ວ່າພື້ນທີ່ເນາະ ພື້ນທີ່ນີ້ ໂຕນີ້ຂ້າພະເຈົ້າບໍ່ແນ່ໃຈເດີເພິ່ນເດີ ໃຫ້ໄປຄົ້ນຄວ້າເບິ່ງຕື່ມ ມັນຢູ່ທີ່ປະມານ 500 ຫາ 700 ເນາະ ລະດັບນ້ຳທະເລເນາະ ສູງກວ່າລະດັບນ້ຳທະເລວ່າຊັ້ນຊະເນາະ. ບັດນີ້ເຮົາຊິຮູ້ແນວໃດວ່າບ້ານເຮົານີ້ມັນ ບ້ານເຮົາ ຫຼືວ່າເມືອງເຮົາເນາະ ມັນລະດັບນ້ຳທະເລສ່ຳໃດ? ບໍ່ຍາກເດີພີ່ນ້ອງເດີ ຂ້າພະເຈົ້າຍັງມາບອກໂຕນີ້ແຫຼະເນາະ ເພາະວ່າແຕ່ກີ້ຂ້າພະເຈົ້າກໍບໍ່ຮູ້ເນາະ ເພາະວ່າເຮົາເຮັດສວນເນາະ ສ່ວນຫຼາຍເຮົາກໍບໍ່ໄດ້ສຶກສາວ່າມັນເປັນແນວໃດເນາະ ທີ່ວ່າລະດັບນ້ຳທະເລເນາະ. ມີແຕ່ວ່າທ່ານຢາກຮູ້ວ່າລະດັບນ້ຳທະເລຢູ່ເມືອງເຮົານີ້ມັນສ່ຳໃດເນາະ ຫຼືວ່າແຂວງເຮົາ ໃຫ້ເຈົ້າເຂົ້າໄປຢູ່ໃນກູເກີນນະເນາະ ແລ້ວກໍເສີດໃສ່ແຂວງກ່ອນເນາະ ແລ້ວກໍເສີດເຂົ້າເມືອງ ແຕ່ວ່າໃຫ້ເປັນພາສາໄທເດີພີ່ນ້ອງ ເພາະວ່າກູເກີນພາສາລາວເຮົາບໍ່ທັນໄດ້ 100 ເນາະ ມັນໄດ້ຢູ່ປະມານໜຶ່ງ. ໃຫ້ເສີດເຂົ້າໄປ ຕົວຢ່າງວ່າເມືອງເຮົາຊື່ເມືອງຫຍັງ ກໍເສີດເຂົ້າໄປເມືອງ ເຮົາໄປເບິ່ງໃນຫັ້ນຈະຮູ້ດອກເນາະ ແລະຄລິກເຂົ້າໄປໃສ່ທີ່ພູມສາດຫັ້ນເນາະ ມັນຈະບອກເນາະ ມັນຈະບອກຕົວເມືອງ ພົນລະບອກພົນລະເມືອງເນາະ ເນື້ອທີ່ ແລ້ວກະອົງສາເນາະ ແລ້ວກະລະດັບນ້ຳທະເລເນາະ ຢູ່ຕ່ຳສຸດສ່ຳໃດ ສູງສຸດສ່ຳໃດເນາະ ມັນຈະບອກນະຮະ ໃຫ້ບັນດາທ່ານໄປເບິ່ງໃນຫັ້ນເນາະພີ່ນ້ອງ ຖ້າວ່າຢາກປູກເນາະ. ບັດນີ້ຖ້າວ່າເຮົາເສີດເຂົ້າໄປແລ້ວມັນບໍ່ເຫັນເນາະ ມັນມີອີກວິທີໜຶ່ງພີ່ນ້ອງ ໃຫ້ບັນດາທ່ານນີ້ເສຍເວລາແດ່ເນາະ ເສຍງົບປະມານແດ່ໜ້ອຍໜຶ່ງ ຖ້າວ່າເຮົາຢູ່ໄກຈາກເມືອງເນາະ ໃຫ້ເຂົ້າໄປຫາຫ້ອງການແຜນການເດີພີ່ນ້ອງ ຫຼືວ່າຫ້ອງການແຜນການແຕ່ເກົ່າເນາະ ແຕ່ວ່າດຽວນີ້ເພິ່ນໂຮມເປັນການເງິນເນາະ ໃຫ້ບັນດາທ່ານເຂົ້າໄປຫ້ອງການການເງິນເນາະ. ແລະເຂົາໄປຂໍອ່ານຊື່ໆເນາະພີ່ນ້ອງເນາະ ຫຼືວ່າໄປກັອບມາກໍໄດ້ ແລ້ວມາອ່ານໃນແຜນພັດທະນາເສດຖະກິດຂອງເມືອງຫັ້ນເນາະ 5 ປີເຂົາຈະຂຽນໄປຢູ່ຫັ້ນ ຢູ່ໃນໜ້າທີ 1 ໜ້າທີ 2 ນີ້ແຫຼະ ປະມານນັ້ນ ອາລາມະບົດເຂົາຈະຂຽນໝົດເນາະ ພວກເນື້ອທີ່ ພວກປະຊາກອນ ພວກອຸນຫະພູມ ຫຍັງໆ ຢູ່ຫັ້ນແຫຼະເນາະ ແລ້ວກະລະດັບນ້ຳທະລອກທະເລເນາະ ມັນຈະມີຢູ່ໃນຫັ້ນ ໃຫ້ວ່າທ່ານໄປກັອບເອົາຕົວນັ້ນ ແລ້ວກະເບິ່ງເນາະ ຫຼືວ່າອ່ານຢູ່ຫັ້ນເດີ ແລ້ວກະສົ່ງເພິ່ນກະໄດ້ ບໍ່ເປັນຫຍັງເນາະ. ຕົວນັ້ນເນາະ ທີ່ຂ້າພະເຈົ້າຢາກມາແນະນຳເນາະ ຫຼືວ່າບັນດາທ່ານຢາກປູກກາຕິມໍກໍໄດ້ ຫຼືວ່າອາຣາບິກາເນາະ ຢາກຮູ້ວ່າບ້ານເຮົາມັນປູກໄດ້ບໍ່ ໄປເບິ່ງຢູ່ຫັ້ນພີ່ນ້ອງ. ເຮົາກໍໄປເສີດເບິ່ງວ່າອາຣາບິກາມັນປູກໄດ້ ອັນນັ້ນ ອຸນຫະພູມສ່ຳໃດສ່ຳໃດ ແລ້ວກໍພື້ນທີ່ສູງສ່ຳໃດ ອາກາດຮ້ອນໜາວສ່ຳໃດ ເຮົາໄປເສີດເບິ່ງໃນກູເກີນເນາະ. ແລ້ວເຮົາກໍໄປເບິ່ງວ່າບ້ານເຮົານີ້ມັນເໝາະບໍ່ ຖ້າວ່າມັນໃກ້ຄຽງໜ້ອຍໜຶ່ງພີ່ນ້ອງ ຕົວຢ່າງວ່າກາເຟກາງນີ້ເນາະ ຫຼືວ່າກາຕິມໍ ກາຕິມໍມັນຢູ່ທີ່ວ່າ ຕົວຢ່າງວ່າ ເໜືອຈາກນ້ຳທະເລ ຕົວຢ່າງວ່າເນາະ 1000 ເຮົາກໍເບິ່ງຢູ່ຫັ້ນເນາະ ຖ້າວ່າເຮົາ 1100 ບໍ່ ຫຼືວ່າ 900 ໃຫ້ມັນສູສີກັນເນາະພີ່ນ້ອງເນາະ ມັນໃກ້ຄຽງ ປູກໂລດພີ່ນ້ອງ ລອງເບິ່ງເນາະ. ເພາະວ່າບາງທີເນາະ ເຂດເຮົາປູກໄດ້ ແຕ່ວ່າເອີ້ນວ່າຄວາມຊິນເຄີຍ ເຮົາເຄີຍປູກພືດອື່ນຫັ້ນນະເນາະ ເຮົາກໍເລີຍບໍ່ໄດ້ຫັນປ່ຽນ ບໍ່ໄດ້ລອງວ່າຊັ້ນຊະ. ສະນັ້ນແຫຼະ ຖ້າເຮົາຢາກເປັນຜູ້ໜຶ່ງທີ່ລອງກ່ອນເນາະ ຕ້ອງຄົ້ນຄວ້າຈຸດນີ້ເນາະ. ປະມານນັ້ນເນາະ ພີ່ນ້ອງເນາະ.